ໜູແບບຟັງລູກນ້ອງຟັງຄລິບນະ ຄືແບບນີ້ກໍໂຕບັນຫານີ້ກໍ ຄືຖ້າພໍ່ອ້າຍໄລ່ເວົ້າກໍ ໂຕບັນຫານະ ຄືວ່າມີມັນກ່ຽວກັບນ້ອງນີ້ແຫຼະ ເພິ່ນວ່ານະ ສ້າງໂຕບັນຫາໃຫ້ນີ້ຫັ້ນນະ. ນັ້ນແຫຼະ ເຈົ້າເມືອຄຸຍກັນໃຫ້ມັນຈົບໃຫ້ມັນແລ້ວຫັ້ນນະ. ເພາະວ່າຖ້ານ້ອງຈະໃຫ້ມັນ ຄືມັນຈົບບັນຫາ ຄືເອົາເມືອຄາວນີ້ນີ້ ຊິບໍ່ໃຫ້ມັນມີບັນຫາເລີຍ. ຄືບໍ່ມີບັນຫາແບບໃດ ຄືໂຕຊິແບບໃດ ຄືໂຕບໍ່ຢາກຫຍຸ້ງກ່ຽວ ຄືໂຕຕັດສິດຖິ້ມໂລດ. ໂຕວ່າບໍ່ຢາກຫຍຸ້ງກ່ຽວກັບເຮືອນຊານແລ້ວ ໂຕກໍຕັດອອກ ມອບໃຫ້ນ້ອງໃຫ້ນຸ່ງດູແລຕໍ່ໄປ ກໍແລ້ວແຕ່ໂຕ ອັນນັ້ນມັນເປັນສິດຂອງໂຕ ແລ້ວໂຕກໍຊິບໍ່ມີຫຍັງວຸ່ນວາຍອີກ ແລ້ວກໍມາເຄຍໃຫ້ມັນຈົບ. ໂດຍ. ເພາະວ່າໂຕມາມັນແບບມັນບໍ່ຈົບເດ້ຊັ້ນນະ ມັນຄືມັນໜີບັນຫາມາຊື່ໆ ມັນບໍ່ຈົບ. ຄືໂຕທີ່ວ່າເລື່ອງໂຕທີ່ເພິ່ນເວົ້າແບບໃສ່ນ້ອງ ແບບເພິ່ນແບບບໍ່ເຄີຍເວົ້າລົງຄລິບຈັກເທື່ອຫັ້ນນະ. ນີ້ກໍແບບນີ້ກໍເອົາຄວາມດີໃສ່ໂຕເອງ ແບບຄວາມຮ້າຍແບບນີ້ກໍຍົກໃຫ້ນ້ອງ. ສະບາຍດີສາວມົນ ອັນໂຕະອັນນະ ຂ້ອຍຊື້ໃຫ້ຢູ່ເຮືອນຫຼັງຕຸກເດ້ ເຂົາເຈົ້າເອົາໄປໂຕະຂ້ອຍເນາະ ໄປຢູ່ເຮືອນອັນນະ ພໍ່ແມ່ເຂົາໄລ່ເນາະ ຂ້ອຍບໍ່ໄດ້ອະນຸຍາດໃຫ້ໄປ ເພາະວ່າມັນຈະເປັນຈັ່ງໃດເນາະ ໂຕະຕັ້ງນະ ຂ້ອຍເຮັດໄວ້ເຮືອນນະ ຫຼັງຕຸກພຸ້ນ ກໍແມ່ນຄັກລະພວກນັ້ນເນາະ. ໂດຍ ຄືທາງອ້າຍລາວບອກວ່າໂຕະຕັ້ງຫັ້ນ ລາວບໍ່ໄດ້ຊື້ໃຫ້ປູ່ໃຫ້ຍ່າ ແລະເປັນຈັ່ງໃດ ຄືໂຕະຕັ້ງຄືໄປຢູ່ເຮືອນປູ່ເຮືອນຍ່າ ຄືມາຄັກແທ້ເນາະ. ກະທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງປ້າລຸງ FC ທີ່ຮັກແພງທາງຊ່ອງສາວບຸນບ້ານນາເນາະ. ໂດຍ ກາບທັກທາຍສະບາຍດີຕອນແລງໆ ກິນເຂົ້າແລງແລ້ວເຮີ້ຍພີ່ນ້ອງເອີຍເນາະ ເຮັດຢູ່ເຮັດກິນ ກິນເຂົ້ານ້ຳຈ້ຳປາ ແລ້ວກະ ແຕ່ວ່າຍັງບໍ່ໄດ້ອາບນ້ຳດອກມື້ນີ້. ໂດຍ ກ່ອນຊິອາບນ້ຳເນາະ ກະໄດ້ມານັ່ງເວົ້ານັ່ງລົມກັບທາງນຳຜູ້ຫຼັກຜູ້ໃຫຍ່ທາງ FC ທີ່ຮັກແພງ ແລ້ວກະຕິດຕາມທາງຊ່ອງສາວບຸນບ້ານນາກ່ອນ ໃຫ້ພີ່ນ້ອງເອີຍ. ໂດຍ ກະຊິໄດ້ຍິນສຽງແຈໆໆ ທັງນ້ຳຜິງຕາຕີບເນາະ ກັບເອື້ອຍຢູ່ຫ້ອງພຸ້ນແຫຼະ ພີ່ນ້ອງເອີຍ ເພາະວ່າສຽງຢູ່ໃນຫ້ອງມັນບໍ່ໄດ້ເປັນຫ້ອງເກັບສຽງເນາະ. ໂດຍ ກະສຽງດັງໆແດ່ ກະສຽງສອດເຂົ້າມາແດ່ເນາະ ກະເປັນເລື່ອງປົກກະຕິຢູ່ເຮືອນຢູ່ຊານນຳລູກນຳເຕົ້າເນາະ. ພີ່ນ້ອງເອີຍ ເລີ່ມຕົ້ນລ່າສຸດນີ້ກະມີເລື່ອງດີເຂົ້າມາແລ້ວເນາະ. ເລື່ອງດີຈັ່ງໃດສາວບຸນຫັ້ນນະເນາະ. ໂດຍ ກະທາງ FC ເພິ່ນກະລຸ້ນເນາະ ລຸ້ນນຳກັນ ແລ້ວກະທາງຜູ້ຫຼັກຜູ້ໃຫຍ່ຫຼາຍໆທ່ານ ພີ່ນ້ອງເອີຍ ຫຼືວ່າຜູ້ໃຫຍ່ທາງສາວບຸນ ແລ້ວກະຜູ້ໃຫຍ່ທາງອື່ນໆເນາະ ທີ່ເພິ່ນໄດ້ເຂົ້າຕິດຕາມຄລິບນີ້ ໃຫ້ພີ່ນ້ອງເອີຍ ເລື່ອງຂອງນ້ອງກະແຕກັບນ້ອງໄລເນາະ. ໂດຍ ແລະເປັນຈັ່ງໃດສາວບຸນຍັງວ່າຂ່າວດີ ໃຫ້ພີ່ນ້ອງເອີຍ ກະຂ່າວດີທີ່ທາງຜູ້ຫຼັກຜູ້ໃຫຍ່ກຳລັງແບບລຸ້ນເດີ ຢາກຮູ້ວ່າທາງບ່າວຕຽງໄດ້ພໍ້ກັບນ້ອງກະແຕຕອນໃດເນາະ. ເມື່ອກີ້ນີ້ລ່າສຸດເລີຍ ໃຫ້ພີ່ນ້ອງເອີຍ ລ່າສຸດເມື່ອກີ້ນີ້ເນາະ ເຂົ້າໄປເບິ່ງຄລິບບ່າວຕຽງ ເຫັນສົດໆຮ້ອນໆເລີຍ. ພໍດີທາງນ້ອງເພິ່ນອອກມາລັດບ່າວຕຽງຢູ່ປາກທາງ ໄດ້ພໍ້ກັນກັບບ່າວຕຽງແລ້ວເນາະ ກະຖືວ່າຂ່າວດີ ໃຫ້ພີ່ນ້ອງເອີຍ ຖືວ່າໄດ້ສຳເລັດອີກຂັ້ນຕອນໜຶ່ງ ໃຫ້ພີ່ນ້ອງເອີຍເນາະ ທີ່ໄດ້ພໍ້ກັບນ້ອງກະແຕໄປແລ້ວເນາະ. ເມື່ອກີ້ນີ້ທາງສາວບຸນກະໄດ້ເບິ່ງຄລິບນ້ອງເພິ່ນ ແລ້ວກະເຫັນນ້ອງເພິ່ນ ແລ້ວກະໄຫ້ຢູ່ຫັ້ນນະ ພີ່ນ້ອງເອີຍ. ອັນໃດກໍ ມີແຕ່ເລື່ອງ ມີແຕ່ເລື່ອງ. ຮັລໂຫຼ ແຕ່ອັນນັ້ນບ້ານໂຕວ່າອອກມາລັດ ບ້ານຫຍັງກ່ອນນະ? ບ້ານຕາພານ ບ້ານໜອງເວງ. ໂອ້ຍ ກຳລັງໄປພໍ້ກັນ ບ້ານເຕົາຖ່ານຢູ່ໃສ? ເບິ່ງແຕ່ປ້າຍແດ່ນີ້ ບ້ານນາສົມໂຮງ. ໂອ້ຍ ບ້ານເຕົາຖ່ານ ບ້ານພູດາວ ແຈ້ງນ້ອຍ ບ້ານໜອງສະໜຸງ. ເອົາ ເຮັດເຕົາຖ່ານ. ໂອ້ ເຕົາຖ່ານສອງຢູ່ ເອົາ ມັນມີໜຶ່ງມີສອງຢູ່ບໍ່? ຕົງໄປເລີຍບໍ່? ມາໜ້ອຍ ແມ່ນບໍ່ເດ້? ນ້ອຍ ນ້ອຍ ໂດຍ. ນີ້ກໍໂຕບັນຫານີ້ກໍຄື ເນາະ ໄດ້ວ່າໄດ້ພໍ້ກັບນ້ອງເພິ່ນ ກະດີໃຈເພິ່ນ ພີ່ນ້ອງເອີຍ. ທາງ FC ຄິດວ່າຈັ່ງໃດເນາະ? ທີ່ນ້ອງເພິ່ນວ່ານ້ອງເພິ່ນເປັນໂຕບັນຫາ ແທ້ຈິງຫັ້ນມັນບໍ່ແມ່ນ ພີ່ນ້ອງເອີຍ ນີ້ເນາະ. ສະບຸນຊິໃຫ້ເບິ່ງຕົ້ນນັ້ນເລີຍ ທີ່ວ່າບ່າວຕຽງໄປພໍ້. ກີ້ນີ້ທາງບ່າວຕຽງເພິ່ນຕັດຂຶ້ນໜ້າ ປ້າລຸງເອີຍເນາະ ຕັດຂຶ້ນໜ້າ ນີ້ເລີຍ ໄດ້ພໍ້ກັນ. ເອົາ ເປັນຫຍັງຄືໄຫ້? ໄຫ້ນີ້ ຢ່າໄຫ້ຕິ. ໄຫ້ຫຍັງນະ? ໄຫ້ເນາະ ໄຫ້ ໄຫ້ຫຍັງນະ? ໄຫ້ແລ້ວ ໄປເອົາເວີຍ ໄປເອົາເວີຍ. ເປັນຫຍັງໄຫ້ ໄຫ້ຫຍັງ? ໂອ້ຍ ພີ່ນ້ອງເອີຍ. ເປັນຫຍັງຈັ່ງໄຫ້? ຮະ? ອັນໃດເກາະ? ມີແຕ່ເລື່ອງ ມີແຕ່ເລື່ອງ. ເອົາ ເຮັດຈັ່ງໃດຊະເລະ? ໂອ້ຍ ພີ່ນ້ອງເອີຍ. ເອົາໄປຕະຫຼັງບໍ່? ຮະ? ໄດ້ ໄດ້ ເອົາໄປໄວ້ຫຼັງກໍໄດ້ ເອົາໄປຫຍັງ ໄປຖິ້ມໄວ້ຫຼັງພຸ້ນກໍໄດ້. ໃຜມາສົ່ງໂຕ? ບໍ່. ໃສກໍເມືອແລ້ວ ໃສຜູ້ບ່າວໂຕ? ລະເມືອແລ້ວ ເມືອແລ້ວ. ບອກເພິ່ນທຸກເທື່ອແລ້ວວ່າເມືອວຽກເມືອງານ. ພີ່ນ້ອງ ໄປເອົາໝາກໂມຂຶ້ນລົດກ່ອນກໍໄດ້. ໄປ ໄປ ໄປ. ກິນແລ້ວເຂົ້ານ້ຳ. ໂອ້ຍເນາະ. ໄປ ຂຶ້ນ ໄດ້ແລ້ວ. ຮະ? ໄດ້ເນາະ ໄປຕໍ່ແລ້ວ ເພື່ອຊິນັ້ນ ຈັ່ງນັ້ນແຫຼະພີ່ນ້ອງ. ໄປ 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 ພີ່ນ້ອງເອີຍເນາະ. ຂຶ້ນລົດແລ້ວເນາະ. ເອົາຂະໜົມ ເອົາຂະໜົມເມືອນີ້. ເອົາຂະໜົມເດັກນ້ອຍກ່ອນ. ແຕ່ບໍ່ນ້ອຍແລ້ວເນາະ. ຮະ? ເຖົ້າແລ້ວ ຈັກປີແລ້ວແຕ່. ອັນນີ້ຜົວເພິ່ນ ບາຍບາຍເດີຮະ ເພິ່ນຈະເມືອ. ໂອ້ຍ ເຊື່ອລະວະ. ເພິ່ນເວົ້າງ່າຍນີ້ວ່າ ຕົວບັນຫາມັນກ່ຽວກັນກັບນ້ອງຫັ້ນນະ. ນົກ ນົກ ຄືແບບພັງລູກ ນ້ອງພັງຄລິບນະ ຄືແບບນີ້ກໍຕົວບັນຫານີ້ກໍ ຄືຖ້າພໍ່ອ້າຍໄລ່ເວົ້າກະ ຕົວບັນຫານະ ຄືວ່າມີມັນກ່ຽວກັບນ້ອງນີ້ແຫຼະ ເພິ່ນວ່ານະ ສາມຕົວບັນຫານີ້ກໍຍັງມີຫັ້ນນະ. ນັ້ນແຫຼະ ເຈົ້າເມືອຄຸຍກັນໃຫ້ມັນຈົບໃຫ້ມັນແລ້ວຫັ້ນນະ. ເພາະວ່າຖ້ານ້ອງຈະໃຫ້ມັນ ຄືມັນຈົບບັນຫາ ຄືເອົາເມືອຄາວນີ້ນີ້ ຊິບໍ່ໃຫ້ມັນມີບັນຫາເລີຍ. ຄືບໍ່ມີບັນຫາແບບໃດ ຄືໂຕຊິແບບໃດ ຄືໂຕບໍ່ຢາກຫຍຸ້ງກ່ຽວ ຄືໂຕຕັດສິດຖິ້ມໂລດ. ໂຕວ່າບໍ່ຢາກຫຍຸ້ງກ່ຽວກັບເຮືອນຊານແລ້ວ ໂຕກໍຕັດອອກ ມອບໃຫ້ນ້ອງໃຫ້ນຸ່ງ ດູແລຕໍ່ໄປ ກໍແລ້ວແຕ່ໂຕ ອັນນັ້ນມັນເປັນສິດຂອງໂຕ ແລ້ວໂຕກໍຊິບໍ່ມີຫຍັງວຸ່ນວາຍອີກ ແລ້ວກໍມາເຄຍໃຫ້ມັນຈົບ. ໂດຍ. ເພາະວ່າໂຕມາມັນແບບມັນບໍ່ຈົບເດ້ຊັ້ນນະ ມັນຄືມັນໜີບັນຫາມາຊື່ໆ ມັນບໍ່ຈົບ. ຄືໂຕທີ່ວ່າເລື່ອງໂຕທີ່ເພິ່ນເວົ້າແບບໃສ່ນ້ອງ ແບບເພິ່ນແບບບໍ່ເຄີຍເວົ້າລົງຄລິບຈັກເທື່ອຫັ້ນນະ. ນີ້ກໍແບບ ນີ້ກໍເອົາຄວາມດີໃຫ້ໂຕເອງ ແບບຄວາມຮ້າຍແບບນີ້ກໍຍົກໃຫ້ນ້ອງ. ກໍຮູ້ເບິດແລ້ວແຫຼະ ໃຜກໍຮູ້ແລ້ວແຫຼະ ຕອນນີ້ແຫຼະ ຈັ່ງວ່າເມືອຄຸຍກັນໃຫ້ມັນແລ້ວ ຄືໂຕກັບໝໍໄລ່ນີ້ກໍຕ້ອງ ຄືໂຕຊິບໍ່ວຸ່ນວາຍວຸ່ນກ່ຽວນຳຫັ້ນນະ ຄືຕັດຂາດ ແລ້ວກະຄືຊິອອກຈາກຫັ້ນ ກໍຄືພໍ່ບ້ານເວົ້າຫັ້ນແຫຼະວ່າ ຕ້ອງມີຫຍັງເງິນ 500,000 ຫຼືໝູໂຕໜຶ່ງຫຍັງ ນັ້ນກໍວ່າກັນດອກ ອັນນັ້ນໂຕນັ້ນ ແລະ ລ້ວເຮັດໃຫ້ມັນຈົບ ໃຫ້ມັນຖືກຕ້ອງ ຈົບເດືອນ ແລ້ວກະຊື່ ຫຼືຫຍັງໂຕກະ ຫຼືບໍ່ເອົານີ້ກະໂຕຍົກໃຫ້ນ້ອງ ແລ້ວກະໂຕຊິບໍ່ເອົາ ຫຼືຈັ່ງໃດກະແລ້ວແຕ່ນັ້ນ ຂຶ້ນຢູ່ກັບໂຕ. ທຳອິດບັນຫາກະວ່າຊິຍົກໃຫ້ນ້ອງຕຸກ ແລ້ວພັດຕຸກພັດ ຄັນແມ່ນຍົກໃຫ້ຕຸກ ກໍຍັງຢູ່ນຳເຂົາຄືເກົ່າຫັ້ນນະ ບ່າວຕຽງ. ຕອນນີ້ນີ້ ດຽວເນາະ ໄປແລ້ວ ບ່າວຊິເວົ້າໃຫ້ຟັງ ຄື ໂດຍ ຖ້າມັນເອົານ້ອງຕິກນ້ອງມິກເມືອໄດ້ ໄຄຢູ່ດຽວນີ້. ເພິ່ນເຂົ້າໂຮງຮຽນແລ້ວ ເພິ່ນລາຮຽນບໍ່ໄດ້. ບໍ່ເປັນຫຍັງ ເຮົາເມືອເບິ່ງກ່ອນ ຖ້ານັ້ນກະ ຕັ້ງແຕ່ມື້ວັນພັກວັນຫຍັງກະຈັ່ງ ຖ້າເພິ່ນເມືອໄດ້ກະຈັ່ງວ່າກັນ. ໂດຍ ໄດ້ຖາມເບິ່ງໃນບ້ານ ເພາະວ່າຜູ້ໃຫຍ່ເພິ່ນນະ ຕອນນີ້ນະເພິ່ນຢາກໃຫ້ນ້ອງສາມຄົນຫັ້ນແຫຼະ ເວົ້າຕົງໆເລີຍ ກະເພິ່ນອີ່ຕົນນ້ອງໂຕທັງສາມຄົນຫັ້ນ ມີແຕ່ເອົາຊື່ນ້ອງໂຕສາມຄົນຫັ້ນໃສ່. ແຕ່ສ່ວນໂຕຊິແນວໃດກະຈັ່ງວ່າກັນ ຄືໂຕບໍ່ຢາກຫຍຸ້ງກ່ຽວ ຄືໃຫ້ນ້ອງ ແລ້ວກະຄືເຂົາຢາກໄປໃສກະໄປ ໂຕຢາກໄປຢູ່ໃສກະຢູ່. ແຕ່ວ່າມື້ໃດມື້ໜຶ່ງ ຖ້າວ່າເຂົາບໍ່ມີໝ່ອງຢູ່ ເຂົາກະສາມາດໄປຢູ່ຫັ້ນໄດ້ ມັນເປັນຊື່ຂອງເຂົາ ມັນເປັນດິນຂອງເຂົາເດ້. ໂດຍ ແຕ່ບັດນີ້ມັນບັນຫາມັນຍັງບໍ່ຈົບ ຄືໃບຕາດິນມັນຍັງບໍ່ໄດ້ເດັດຂາດ ແຕ່ມັນ ຖ້າມີຊື່ໂຕຜູ້ດຽວນະແມ່ນຢູ່ ແຕ່ວ່າມັນນີ້ມີໝໍໄລຢູ່ນຳ ແລະທາງນັ້ນມັນກະ ເຂົາກະມັນມີສິດຈະຖາມຈະທວງ ມັນກະຍາກໄປນີ້. ເນາະ ກະແບບທີ່ເບິ່ງຄລິບບ່າວຕຽງໄດ້ພໍ້ກັນກັບນ້ອງກະແຕເປັນທີ່ຮຽບຮ້ອຍ ປ້າລຸງເອີຍເນາະ. ໂດຍ ກະອັນນີ້ພໍ່ແມ່ພີ່ນ້ອງເອີຍ ກະຖືວ່າເປັນຂ່າວດີທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນລຸ້ນເນາະ ຫຼືວ່າລໍຖ້າຟັງວ່າບ່າວຕຽງເພິ່ນຊິພໍ້ກັບນ້ອງກະແຕ ຫຼືບໍ່ພໍ້ເນາະ. ຢ້ານວ່າໄປແລ້ວທາງນ້ອງເພິ່ນຕົວະ ສອງມາຢ້ານນ້ອງເພິ່ນປິດເຄື່ອງ ສາມມາຢ້ານໂທບໍ່ຕິດ ກະຄິດໄປຫຼາຍມຸມໃຫ້ພີ່ນ້ອງເອີຍ ແຕ່ຍັງດີວ່ານ້ອງເພິ່ນກະບໍ່ໄດ້ຕົວະເນາະ. ໂດຍ ກະເຮົາກະລອງວ່າ ລອງໄປເບິ່ງ ລອງພິສູດເບິ່ງວ່າທາງນ້ອງເພິ່ນຕົວະແທ້ບໍ່ ຫຼືວ່າຈັ່ງໃດ. ໂດຍ ກະສຳລັບໂຕສາວບຸນໃຫ້ພີ່ນ້ອງເອີຍ ທາງຜູ້ໃຫຍ່ສາວບຸນເນາະ ເພິ່ນກະໄດ້ຕົກລົງກັນ ຄຸຍກັນກັບເອື້ອຍຈູດີ້ເປັນທີ່ຮຽບຮ້ອຍແລ້ວເນາະ. ຄຸຍກັນແບບໃດສາວບຸນ? ຄືມື້ບ່າວຕຽງເອົານ້ອງກະແຕຂຶ້ນມາ ຊິໄປເຊັນໃນບ້ານເນາະ ແລະທາງໄອ້ສາວບຸນກັບບ່າວຕຽງນີ້ຊິບໍ່ໄດ້ເວົ້າຫຍັງ ພໍ່ແມ່ພີ່ນ້ອງເອີຍ ຊິບໍ່ໄດ້ເວົ້າຫຍັງເລີຍ ມີແຕ່ວ່າບ່າວຕຽງໂທຫາຜູ້ໃຫຍ່ທາງບ່າວຕຽງ ແລະສ່ວນສາວບຸນນີ້ກະໂທຫາທາງຜູ້ໃຫຍ່ສາວບຸນເນາະ ໃຫ້ເພິ່ນເວົ້າກັບນາຍບ້ານເອງເລີຍ ໃຫ້ເພິ່ນເວົ້າກັບນາຍບ້ານເອງວ່າເພິ່ນຕ້ອງການຊິເອົາໃຫ້ໃຜ ພໍ່ແມ່ພີ່ນ້ອງເອີຍ. ຄືໃນຕອນນີ້ຖ້ານ້ອງກະແຕ ຫຼືວ່າບໍ່ເອົາ ຫຼືວ່ານ້ອງໄດ້ບໍ່ເອົາ ຫຼືວ່າຈັ່ງໃດ ຄວາມທີ່ຜູ້ໃຫຍ່ເພິ່ນຕັ້ງໃຈຕອນນີ້ກະມີແລ້ວເນາະ ວ່າຊິເອົາໃຫ້ໃຜ ພໍ່ແມ່ພີ່ນ້ອງເອີຍ. ໂດຍ ກະຜູ້ບາງຄົນເພິ່ນກະວ່າໃຫ້ຂາຍທີ່ໂຕນີ້ເນາະ ໃຫ້ຂາຍທີ່ໂຕນີ້ອອກຊະ ເພິ່ນວ່າ ແລະໃຫ້ໄປຊື້ທີ່ໃໝ່ໃຫ້ທາງນ້ອງຕຸກເພິ່ນ ຫຼືວ່າທາງນ້ອງກະແຕ ແລະບໍ່ຂາຍ ທາງຜູ້ໃຫຍ່ເພິ່ນຕົກລົງກັນແລ້ວ ຜູ້ໃຫຍ່ທາງເອື້ອຍເນາະ ທາງຜູ້ໃຫຍ່ທາງບ່າວຕຽງນະຄືເອື້ອຍຈູດີ້ ແລະຜູ້ໃຫຍ່ທາງສາວບຸນນີ້ເປັນແມ່ໃຈດີ ເພິ່ນບໍ່ປະສົງອອກນາມ ເພິ່ນຢູ່ຕ່າງປະເທດເນາະ ແຕ່ວ່າເພິ່ນຢູ່ອອສເຕຣເລຍ ພໍ່ແມ່ພີ່ນ້ອງເອີຍ. ຄືທາງແມ່ໃຈດີເພິ່ນກະ ແຕ່ກີ້ຫັ້ນທາງແມ່ເພິ່ນກະບໍ່ຄ່ອຍເບິ່ງຄລິບ ແຕ່ວັນນີ້ພໍໄດ້ມາເບິ່ງຄລິບ ແມ່ເພິ່ນກະວ່າຊິບໍ່ຢາກວຸ່ນວາຍຢູ່ແລ້ວເລື່ອງນີ້ນະ ແບບວ່າມັນຈົບແລ້ວກະຈົບໄປຫັ້ນນະ ທາງຕອນທີ່ສາວບຸນວ່າຊິບໍ່ຂໍຫຍຸ້ງ ຊິບໍ່ຂໍກ້ອງກ່ຽວຫັ້ນນະ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າພໍໄດ້ມາເຖິງຈຸດນີ້ເນາະ ມັນກະປຸ້ງປຸ້ງມ້ວຍຄືເສັ້ນກະປຸ້ນ ພໍ່ແມ່ພີ່ນ້ອງເອີຍ. ຈັກຊິເວົ້າຈັ່ງໃດເນາະ ກະເລີຍວ່າ ເອົ້າ ພໍ່ແມ່ພີ່ນ້ອງເອີຍ ຈັ່ງໃດ ບ່າວຕູນໂທມາບາດນີ້ ເອົ້າ ຂໍພັກເບຣກຮັບສາຍບ່າວຕູນກ່ອນແປັບໜຶ່ງເນາະ. ເຈົ້າ ສະບາຍດີ. ສະບາຍດີເຈ້. ໂດຍ ຖ່າຍຄລິບຢູ່ເດີ. ໂດຍ ເຮັດຫຍັງຢູ່ ນອນແລ້ວບໍ່? ໂອ້ ຖ່າຍຄລິບຢູ່ເຈົ້າ ບ່າວຕູນ ອັດຄລິບຢູ່ເດີ. ໂອ້ ໂດຍ ສະບາຍດີເດີ. ໂດຍ ເປັນຈັ່ງໃດເນາະ ໂທມາມື້ນີ້? ກະພໍດີວ່າຊິໂທບອກນີ້ແຫຼະ. ຮາກຫວ່ານຮາກຢານັ້ນມາຮອດຈອດເຖິງແລ້ວ ກໍເລີຍວ່າ ມື້ອື່ນສະດວກເອົາຢູ່ໃສ ຢູ່ໂຮງຮຽນບໍ່ ຫຼືວ່າຈັ່ງໃດ ດຽວຊິໃຫ້ແມ່ນ້ອງທີໜຶ່ງເພິ່ນຖືອອກໄປນຳຫັ້ນນະ. ໂອ້ ຢູ່ໂຮງຮຽນກໍໄດ້ ຫຼືວ່າເຈົ້າບໍ່ໄດ້ໄປທາງໃດບໍ່? ກະຂຶ້ນມາພີ້ໄດ້ສາວບຸນເດ້. ເອົາ ຂຶ້ນເໜືອໄດ້ບໍ່? ຂຶ້ນມາພະລານແລ້ວ ຂຶ້ນມາຮອດບາງແລງນີ້ ກໍເລີຍວ່າຊິ ມື້ອື່ນພຸ້ນແຫຼະ ຊິໄດ້ນຳເຄື່ອງຂຶ້ນໄປເຊໂປນກໍໄດ້. ໂອ້ ໂດຍ ໂດຍ. ມັນໄກ ກໍເລີຍພັກນີ້ກ່ອນ ກໍເລີຍແວະເບິ່ງງານນຳບ້ານເທີມໃຫຍ່ນຳແດ່. ໂອ້ ຮາກໄມ້ທີ່ວ່າດີດນິ້ວມາຄາລາງກັນເນາະ. ແມ່ນ ສາວບຸນ ນັ້ນແຫຼະ ມາຮອດ. ໂອ້ ແດ່ ຄ່ານັ້ນເດ້ ຄ່າເຂົ້າຄ່າຄາຍເພິ່ນ ເພິ່ນວ່າຈັ່ງໃດເນາະ ບ່າວຕູນ? ກະບໍ່ເວົ້າເຖິງກະຢ່າເຮີ້ຍ ໂຕນະ ເອົາໃຫ້ມັນດີມັນເຊົາກ່ອນ ແລ້ວຈັ່ງວ່າກັນ. ໂດຍ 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 ຊັ້ນ ມີແຕ່ວ່າມື້ອື່ນເນາະ ແຕ່ວ່ານັ້ນກະແມ່ນຊິໄປຖ້າຢູ່ ປຕທ ກໍໄດ້ເດີ ດຽວຊິໄດ້ໂທບອກແມ່ນ້ອງທີໜຶ່ງເພິ່ນ. ໂດຍ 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 ຂອບໃຈຫຼາຍໆເດີ. ໂດຍ ພໍດີທາງພໍ່ລາວກໍຝາກມາຫຼາຍເຕີບ ກໍເລີຍຈັດກັນແບ່ງອັນໃຫ້ກັນນັ້ນແຫຼະ. ໂດຍ ໂດຍ ໂຕກັບມັນວ່າອັນຫຍັງ ອັນທາງຕູ້ພໍ່ລາວເປັນອັນນັ້ນບໍ່? ໂດຍ ໂດຍ ທີ່ອັນວ່າເປັນລິດສີດວງນຳບໍ່? ໂດຍ. ນັ້ນແຫຼະ ອັນນັ້ນກໍແບ່ງໄປໃຫ້ນຳຢູ່. ຖ້າວ່າເອົາມາແລ້ວບໍ່ຮູ້ໂຕໃດ ແລ້ວຊິໂທຫາອີກເທື່ອໜຶ່ງເດີ. ໂດຍ ໂດຍ. ໂດຍ ໂດຍ ຂອບໃຈຫຼາຍໆເດີ. ກຳລັງອັດຄລິບເລື່ອງນ້ອງກະແຕກັບນ້ອງໄລຢູ່. ເປັນແນວໃດ? ກະຕອນນີ້ກະມີແຕ່ລໍຖ້າທາງບໍ່ຕຽງເພິ່ນກັບມາແຕ່ຮັບນ້ອງເພິ່ນ ແລະຊິເປັນຈັ່ງໃດກະລໍຟັງເບິ່ງນຳ ຟັງມື້ອື່ນ. ຊິຈົບເລີຍມື້ອື່ນບໍ່ ຫຼືວ່າຈັ່ງໃດກະຕິດຕາມນຳກັນອີກເທື່ອໜຶ່ງ ບ່າວຕູນເດ້. ໂດຍ ໂດຍ. ໂດຍ. ເອົາ ແກ້ມັນແລ້ວມັນທົ່ວເນາະ. ໂດຍ ໂດຍ. ຍັງປວດຫົວນຳຢູ່ກະຈັ່ງວ່າ. ຂອບໃຈຫຼາຍໆເດີ ບ່າວຕູນເດີ. ໂອເຄ ໂອເຄ. ໂດຍ ໂດຍ ໂດຍ. ນ້ອງທີໜຶ່ງເພິ່ນກ່ອນເດີ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂດຍ ໂດຍ. ທາງບ່າວຕູນໂທມາ ພີ່ນ້ອງເອີຍ ເວົ້າກ່ຽວກັບຮາກໄມ້ຮາກຢາເນາະ ທາງພໍ່ເພິ່ນຢູ່ປະເທດໄທເຄີຍຝາກມາໃຫ້ທາງບ່າວຕູນເພິ່ນ ວ່າດີກ່ຽວກັບໜິ້ວໝາກຂະລັງ ແລະໃຫ້ທາງແມ່ນ້ອງນ້ຳກິນຢູ່ທາງເຊໂປນເນາະ ຫຼືວ່າທາງເມືອງພີນພຸ້ນແຫຼະ ແລະພໍໄດ້ກິນແລ້ວກະໄດ້ອອກອີ່ຫຼີ ເພິ່ນນະ ເຫັນຜົນອີ່ຫຼີ ແລະບັງເອີນຄົນໃນຄອບຄົວຂອງສາວບຸນນີ້ແຫຼະ ຄືແມ່ເນາະ ເພິ່ນກະວ່າເປັນໜິ້ວໝາກຂະລັງ ໄປກວດນະ ເພິ່ນວ່າສະເມັດເຂົ້າສານ ຕອນນີ້ເນາະ ເພິ່ນມັກເຈັບຫຼັງເຈັບແອວຫັ້ນແຫຼະ ກໍຂໍອະນຸຍາດ ເວລາເພິ່ນຂັບຖ່າຍເບົາ ເປັນນ້ຳຂຸ້ນອອກມານະ ພໍ່ແມ່ພີ່ນ້ອງເອີຍ. ທາງແມ່ເພິ່ນກໍໄດ້ເຫັນຄລິບບ່າວຕູນທີ່ນ້ອງນ້ຳເພິ່ນໂທມາຂອບໃຈເນາະ ວ່າໄດ້ກິນຮາກໄມ້ທີ່ບ່າວຕູນເອົາໃຫ້ ໄດ້ເຫັນຜົນອີ່ຫຼີເພິ່ນນະ. ບັດເລີຍວ່າທາງແມ່ລາວກໍໄດ້ໂທໃຫ້ທາງສາວບຸນຫັ້ນ ຖາມບ່າວຕູນວ່າຍັງບໍ່ ຊຸດໂຕກ່ອນຫັ້ນບ່າວຕູນເອົາເບິດແລ້ວ ຍັງເຫຼືອແຕ່ຊຸດທີ່ວ່າພໍ່ເພິ່ນຊິຝາກມາໃໝ່ ຖ້າຮອດກໍຊິບອກເດີເພິ່ນວ່າ. ກະມື້ນີ້ກໍໄດ້ມາຮອດແລ້ວ ບ່າວຕູນກໍໄດ້ໂທມາແຈ້ງວ່າສະດວກເອົາຢູ່ໝ່ອງໃດ ເພິ່ນຊິໃຫ້ທາງແມ່ນ້ອງຕີໜຶ່ງ ຫຼືວ່າທາງເມຍເພິ່ນເນາະ ມາໃຫ້ຢູ່ທີ່ໂຮງຮຽນນຳກັນບໍ່ເພິ່ນນະ ເພາະວ່າລູກເພິ່ນກໍໄປຮຽນໂຮງຮຽນດຽວກັນກັບນ້ອງພິງ. ສາວບຸນວ່າແນວໃດກໍໄດ້ເນາະ ເອົາທີ່ສະດວກໄປພີ່ນ້ອງເອີຍ. ໂດຍ ກະຈັ່ງໃດກະຂອບບຸນຂອບຄຸນທາງພໍ່ທີ່ຝາກຮາກໄມ້ຮາກຢາມາຫຼາຍໆເດີເນາະ. ໂດຍ ເມື່ອກີ້ນີ້ທາງສາວບຸນກໍເວົ້າເຖິງທາງຜູ້ຫຼັກຜູ້ໃຫຍ່ ພໍ່ແມ່ພີ່ນ້ອງເອີຍ ທີ່ຕອນໃດເນາະ ແຕ່ກໍຮັບສາຍບ່າວຕູນກ່ອນ ລືມແລ້ວ ພໍ່ແມ່ພີ່ນ້ອງເອີຍ. ຕອນທີ່ວ່າຜູ້ໃຫຍ່ທາງບ່າວຕຽງ ຫຼືວ່າເອື້ອຍຈູດີ້ເນາະ ເພິ່ນກະຊິໂທມາລົມກັບນາຍບ້ານເອງ ແລະຜູ້ໃຫຍ່ທາງສາວບຸນກະຊິໂທມາລົມກັບນາຍບ້ານເອງ ເພິ່ນຊິໃຫ້ທາງສາວບຸນກັບບ່າວຕຽງນີ້ ແທ້ຊິບໍ່ໄດ້ເວົ້າຫຍັງເລີຍ ເພິ່ນຊິໂທມາເວົ້າເອງເນາະ ວ່າຊິເຮັດຈັ່ງໃດແບບໃດແບບໃດໃຫ້. ໂດຍ ແລ້ວກະມີແຕ່ລໍຖ້າຕິດຕາມນຳກັນວ່າຊິເປັນຈັ່ງໃດເດີ ພໍ່ແມ່ພີ່ນ້ອງເອີຍ. ລໍເບິ່ງນຳກັນ ແລະສາວບຸນກໍໄດ້ຄຸຍໂທຫາເດີທາງບ່າວຕຽງແລ້ວວ່າ ຖ້າເອົານ້ອງກະແຕມາ ກະບອກປ້າແດ່ເດີ ປ້າຊິເຂົ້າໄປນຳ. ຖ້າວ່າຊ່ວງຄ່ຳໆຫັ້ນ ກະຄືສາວບຸນກະຊິໄດ້ແຈ້ງບອກ FC ເລີຍ ຖ້າເລີຍ 3 ໂມງໄປແລ້ວ ຖ້າຄ່ຳ ສາວບຸນເຂົ້າໄປນຳບໍ່ໄດ້ເນາະ. ທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງ FC ຫຼາຍໆທ່ານເພິ່ນກະຮູ້ ເຂົ້າໃຈດີວ່າສາວບຸນເປັນຫຍັງຈັ່ງເຂົ້າໄປບໍ່ໄດ້ ເພາະວ່າຄ່ຳນັ້ນສາວບຸນກໍຍາກລູກ ພໍ່ແມ່ພີ່ນ້ອງເອີຍ ຍາກນ້ອງພິງ. ໜຶ່ງ ຖ້າວ່າເຮົາໄປຊ່ວງເວລາທີ່ລູກເລີກຮຽນ ແຕ່ບ້ານເພິ່ນກໍໄກ ດຽວເຮົາຊິມາຮັບລູກເຮົາບໍ່ທັນ. ໂດຍ ເພາະວ່ານ້ຳຊາຍ ນ້ຳພິງນີ້ໄປຮຽນຄົນລະໂຮງຮຽນ ແຕ່ວ່າຮຽນຢູ່ໃນເມືອງ ແຕ່ເຮົາຕ້ອງອອກມາ ຄືໄປຖ່າຍຄລິບຢູ່ໝ່ອງໃດ ແຕ່ເຮົາຕ້ອງອອກມາກ່ອນເວລາ ກ່ອນ 3 ໂມງ ກ່ອນຊິມາຮອດຈຸດທີ່ໂຮງຮຽນຂອງລູກເຮົາ. ຖາມວ່າວຽກງານສຳຄັນບໍ່? ກະສຳຄັນ. ທາງຜູ້ຫຼັກຜູ້ໃຫຍ່ສຳຄັນບໍ່? ກະສຳຄັນເນາະ. ແຕ່ວ່າເຮົາຕ້ອງໃຫ້ຄວາມສຳຄັນໃນຄອບຄົວລູກເຕົ້າເຮົາກ່ອນ ເພາະວ່າເຮົາບໍ່ມີຄົນໄປຮັບເອົາໃຫ້ ພໍ່ແມ່ພີ່ນ້ອງເອີຍ. ໜຶ່ງ ທາງສາວເຢັນກໍຍາກວຽກ ສອງມາລາວກໍບໍ່ມີລົດໄປຮັບແດ່ເນາະ. ຖ້າວ່າລົດຈັກກໍອັດສອງອັດສາມມາ ມັນກໍອັນຕະລາຍ ພໍ່ແມ່ພີ່ນ້ອງເອີຍ. ໂດຍ ແລ້ວກໍທາງພໍ່ແມ່ກໍໄປຢູ່ໄຮ່ຢູ່ນາພຸ້ນເນາະ. ໂດຍ ກະເລີຍວ່າແຈ້ງພີ່ແຈ້ງນ້ອງເລີຍ ຖ້າວ່າຕຽງເພິ່ນອອກເຂົ້າໄປຊ່ວງຄ່ຳໆ ກະຄືເຮົາກະຊິບໍ່ໄດ້ເຂົ້າໄປນຳ ໃຫ້ພີ່ນ້ອງເອີຍ. ແລ້ວກະມີເລື່ອງໜຶ່ງ ໃຫ້ພີ່ນ້ອງເອີຍ ຫຼັງຈາກຈົບທີ່ໄດ້ຟັງເບິ່ງຄລິບບໍ່ຕຽງແລ້ວເນາະ ແລ້ວກະບໍ່ຕູນໂທມາ ແລ້ວກະມີເລື່ອງໜຶ່ງທີ່ອ້າຍລາວໂທມາຂໍ ບໍ່ແມ່ນໂທມາ ໃຫ້ພີ່ນ້ອງເອີຍ ອັດຂໍ້ຄວາມສຽງມາເນາະ ຫຼືວ່າທາງພໍ່ຮັກຂອງນ້ອງກະແຕກັບນ້ອງຕຸກ ນ້ອງຕິກ ນ້ອງມິກນັ້ນແຫຼະ. ພໍ່ຮັກຂອງນ້ອງເພິ່ນ ໃຜໆກໍຄືຊິຮູ້ວ່າແມ່ນໃຜເນາະ ທີ່ນ້ອງເພິ່ນເຄີຍໄປຫາໄປຫຍັງນຳ. ເພາະວ່າວັນນີ້ ເພື່ອນພີ່ນ້ອງເອີຍ ທາງອ້າຍລາວກໍ ກ່ອນຊິເວົ້າແຫຼະ ສາວບຸນຊິເປີດສຽງອ້າຍລາວໃຫ້ຟັງກ່ອນ ເລື່ອງໂຕະເນາະ ເລື່ອງໂຕະທີ່ອ້າຍລາວຊື້ໃຫ້ທາງນ້ອງກະແຕ ນ້ອງຕຸກ ນ້ອງຕິກ ແລ້ວກະຕອນທີ່ເຂົາຍັງຖືກຕ້ອງປອງດອງກັນ ແລະ ປັນບັດນີ້ເນາະ ບັດນີ້ມາເຫັນຄລິບແລ້ວ ເປັນຫຍັງໂຕະຕັ່ງນະ ຄືມາຢູ່ເຮືອນປູ່ເຮືອນຍ່າເນາະ ຄືບໍ່ໄວ້ຢູ່ເຮືອນເຂົາເຈົ້າ ເຮືອນເຂົາເຈົ້າກໍມີ ເປັນຫຍັງຄືເອົາຂຶ້ນມາພີ້? ໂດຍ ທາງສາວບຸນຂໍອະນຸຍາດເດີອ້າຍເດີ ຂໍອະນຸຍາດເປີດຂໍ້ຄວາມສຽງອ້າຍໃນຄລິບນີ້ກ່ອນເນາະ ດຽວເພິ່ນຊິວ່າເຮົາເວົ້າເອງເອີເອງ ພໍ່ແມ່ພີ່ນ້ອງເອີຍ. ສະບາຍດີສາວບຸນ ອັນໂຕະອັນນະ ຂ້ອຍຊື້ໃຫ້ຢູ່ເຮືອນຫຼັງຕຸກເດ້ ເຂົາເຈົ້າເອົາໄປໂຕະຂ້ອຍເນາະ ໄປຢູ່ເຮືອນອັນນະ ພໍ່ແມ່ເທົ່າໃດເນາະ ຂ້ອຍບໍ່ໄດ້ອະນຸຍາດໃຫ້ໄປ ພວກຈະເປັນຈັ່ງໃດເນາະ ໂຕະຕັ່ງນະ ຂ້ອຍເຮັດໄວ້ເຮືອນນະ ຫຼັງຕຸກພຸ້ນ ແມ່ນຄັກເນາະພວກນັ້ນເນາະ. ໂດຍ ຄືທາງອ້າຍລາວບອກວ່າໂຕະຕັ່ງຫັ້ນ ລາວບໍ່ໄດ້ຊື້ໃຫ້ປູ່ໃຫ້ຍ່າ ແລະ ເປັນຈັ່ງໃດ ຄືໂຕະຕັ່ງຄືໄປຢູ່ເຮືອນປູ່ເຮືອນຍ່າ ຄືມາຄັກແທ້ເນາະ ຄືເອົາໄປ ຄືບໍ່ອາຍຫັ້ນນະ ປະມານນີ້ ພໍ່ແມ່ພີ່ນ້ອງເອີຍ. ອ້າຍລາວກໍໄດ້ບອກວ່າຢາກໃຫ້ທາງສາວບຸນນັ້ນເອົາໂຕະເອົາຕັ່ງໄປຄືນໃຫ້ທາງນ້ອງໆເພິ່ນ. ໂດຍສາວບຸນກໍໄດ້ບອກທາງອ້າຍເພິ່ນວ່າໂຕະຕັ່ງນີ້ທາງສາວບຸນຂໍປະຕິເສດເນາະ ເພາະວ່າຕອນນັ້ນຫັ້ນອ້າຍລາວໃຫ້ທາງນ້ອງ ທາງບໍ່ຕ້າ ພໍ່ແມ່ພີ່ນ້ອງເອີຍ ໃຫ້ທາງບໍ່ຕ້າເປັນສະພານບຸນໃຫ້ບໍ່ຕ້າຊື້ໄປໃຫ້ ແລະ ເຄຍເລື່ອງໂຕະຕັ່ງນີ້ຕ້ອງໃຫ້ບໍ່ຕ້າເພິ່ນໄປເອົາມາຄືນລະເນາະ. ໂດຍ ເພາະວ່າສ່ວນໂຕນີ້ແຫຼະເຮົາຊິບໍ່ຂໍ ເພາະວ່ານ້ອງເພິ່ນກະເປັນສະພານບຸນຄືກັນ ນ້ອງທາງບໍ່ຕ້ານີ້ເປັນຄົນຊື້ໄປ ແລະ ຊິໃຫ້ສາວບຸນໄປເອົາມາ ແລະ ມັນກາຍວ່າຄ້ຳໜ້າຄ້ຳຕານ້ອງເພິ່ນເນາະ. ໂຕນີ້ທາງເຮົາກໍໄດ້ແນະນຳໃຫ້ອ້າຍລາວວ່າໃຫ້ບອກບໍ່ຕ້າເດີ ໂຕະຕັ່ງນີ້ ສຳລັບໂຕະຕັ່ງ. ໂດຍ ກໍໄດ້ບອກວ່າ ອ້າຍລາວກໍໄດ້ ໂອ້ ອ້າຍເຂົ້າໃຈແລ້ວ ອ້າຍລືມ ລາວວ່າເນາະ. ກະລາວກໍວ່າລາວຄວາມຕັ້ງໃຈກໍຊື້ໃຫ້ເດັກໆເດັກນ້ອຍນັ້ນແຫຼະ ໄວ້ນັ່ງໃນເຮືອນໃນຊານເນາະ. ລາວເບິ່ງຄລິບ ລາວວ່າໂຕະຕັ່ງຢູ່ພີ້ ຢູ່ເຮືອນປູ່ເຮືອນຍ່າ ແລ້ວກໍເລີຍແບບເຫັນແລ້ວກໍເປັນແບບບໍ່ຄັກໃນໃຈເດ້ ເຮີ້ຍ ນ້ອງເອີຍ ບໍ່ຄັກໃນໃຈ. ກະເລີຍຢາກໃຫ້ເອົາໂຕະນີ້ໄປໃຫ້ທາງເຮືອນຂອງນ້ອງຕຸກນ້ອງຕິກຄືເກົ່າ ເອົາກັບຄືນໄປເນາະ. ໂດຍ ກະທາງສາວບຸນກະໄດ້ແນະນຳທາງອ້າຍເພິ່ນ ບອກທາງອ້າຍເພິ່ນວ່າ ໂຕນີ້ຫັ້ນສ່ວນຂອງນ້ອງຕ້າເນາະ ຫຼືວ່າສ່ວນທາງບໍ່ຕ້າເພິ່ນ ດຽວໃຫ້ທາງພໍ່ຕ້າເພິ່ນຈັດການໃຫ້ອ້າຍເດີເນາະ. ທາງສາວບຸນກໍໄດ້ແບບນີ້ ອ້າຍລາວກໍໄດ້ວ່າ ໂອເຄ ດຽວຊິຄຸຍກັບພໍ່ຕ້າອີກເທື່ອໜຶ່ງ. ແຕ່ສຳລັບຂອງນ້ອງ ນ້ອງມີແຕ່ຊິໄປຄຸຍເລື່ອງອັນວ່າເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ ແລະ ໄປໃນນາມເປັນສະພານບຸນຊື້ທີ່ເນາະ ຊື້ທີ່ ແລະ ມື້ທີ່ໄປເດັດຂາດ ຫຼືວ່າໄປໃຫ້ມັນຈົບນີ້ກະ ສາວບຸນກໍຊິໄປຄຸຍໂຕນີ້ ພໍ່ແມ່ພີ່ນ້ອງເອີຍ. ກ່ຽວກັບເຮືອນກັບຊານນີ້ ສາວບຸນບໍ່ມີເນາະ ເພ ເພາະວ່າຜູ້ໃຫຍ່ມາທາງສາວບຸນນີ້ຈຳໄດ້ ພໍ່ແມ່ພີ່ນ້ອງເອີຍ ທາງແມ່ເພິ່ນນີ້ກະມີ ໄອ້ຊື້ທີ່ເນາະ 13,000 ບາດ ຫຼືວ່າ 13,000 ແລ້ວກະທາງແມ່ລາວຊື້ເສົາ 12 ຕົ້ນເນາະ ແລ້ວກະ 12 ຕົ້ນ ຕອນນັ້ນຫັ້ນມັນຕົ້ນແຫຼະ ມັນບໍ່ຍາວ ຫຼືວ່າເຮັດເຮືອນມັນບໍ່ໄດ້ແຫຼະ ກໍເລີຍປ່ຽນເປັນເສົາ ທາງບໍ່ຕຽງຊື້ໄປໃໝ່ແຫຼະ ເສົາໂຕສ່ວນທີ່ສາວບຸນຊື້ໄປ ແລ້ວໄວ້ເຮັດເຮືອນຄົວ ຫຼືວ່າຫ້ອງນ້ຳໃຫ້ນ້ອງເພິ່ນເນາະ. ໂດຍ ກະທາງແມ່ລາວກໍໄດ້ວ່າ ໂຕທີ່ວ່າສ້າງນ້ຳ ທາງນ້ຳບາດານກະເປັນສ່ວນຂອງແມ່ເພິ່ນ ສ່ວນໂຕທີ່ແມ່ທີ່ມາທາງສາວບຸນເນາະ ແມ່ໃຫຍ່ ຜູ້ໃຫຍ່ໃຈດີທີ່ເພິ່ນບໍ່ປະສົງອອກນາມແຫຼະ ພໍ່ແມ່ພີ່ນ້ອງເອີຍ. ໂດຍ ເອົາຊັ້ນເນາະ ຄລິບນີ້ທ້າຍສຸດກະດີໃຈນຳທາງບໍ່ຕຽງເພິ່ນໄດ້ໄປພົບພໍ້ ຫຼືວ່າໄປພໍ້ກັນກັບນ້ອງກະແຕເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍ ດີໃຈນຳເນາະ. ຕອນນີ້ກະມີແຕ່ລໍລຸ້ນນຳກັນວ່າທາງບໍ່ຕຽງຊິໄປພໍ້ກັບພໍ່ນ້ອງມື້ໃດ ຫຼືໃນມື້ນີ້ບໍ່ ຫຼືວ່າເປັນມື້ອື່ນ ລໍເບິ່ງນຳກັນ ລໍຊົມນຳກັນເນາະ. ທ້າຍຄລິບນີ້ມີແຕ່ທາງສາວບຸນກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍ ມີແຕ່ຂໍຂອບບຸນຂອບຄຸນທາງແມ່ເນາະ ທາງແມ່ທີ່ມາທາງສາວບຸນ ແລ້ວກະທາງເອື້ອຍຈູດີ້ທີ່ເພິ່ນໄດ້ໃຫ້ຄຳແນະນຳ ແລ້ວກະຄອຍບອກຄອຍເຕືອນ ແລ້ວກະທຸກສິ່ງທຸກຢ່າງ ແລ້ວກະທັງພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຊົມຄລິບຂອງເຮົາຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ໂດຍມາຕະຫຼອດເນາະ. ກະຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນທຸກໆຄົນທີ່ທຸກຄອມເມັນ ພໍ່ແມ່ພີ່ນ້ອງເອີຍ ກະຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ. ຖ້າມີອີ່ຫຍັງຄືບໜ້າ ທາງສາວບຸນກະຊິໄດ້ມາແຈ້ງພີ່ແຈ້ງນ້ອງອີກເທື່ອໜຶ່ງເດີ. ສຳລັບຄລິບນີ້ໄປແລ້ວເນາະ ສະບາຍດີ ສະບາຍດີ ໂດຍ.